ເນາະ ໃນບົດຊຸດກ່ອນເຮົາຮອດໃນສ່ວນຂອງວ່າເພີ່ມລິດເບື້ອງນີ້ເຂົ້າມາເນາະ ເພີ່ມລິດເບື້ອງນີ້ເຂົ້າມາ. ໃນສ່ວນຂອງລິດເນາະ ມັນກະມີ ກະຄືຂ້ອຍເວົ້າວ່າມັນມີຫຼາຍຮູບແບບ ກະຄືລິດຂອງເປັນສີຟ້າແບບນີ້ ແລະກະລິດຂອງຕົວເປັນສີແບບນີ້ເນາະ. ຂ້ອຍຈະເອົາສີນີ້ເຂົ້າໄປເນາະ ໄປແທນຕົວເກົ່າຊະ ເພື່ອໃຫ້ສີເນີ້ຍມັນມີຄວາມແມັດກັນ ເບິ່ງກະຄືວ່າງາມ. ໂອເຄ ໂອເຄ ດຽວຂ້ອຍມີລິງເວັບໜຶ່ງທີ່ວ່າຈະແນະນຳກ່ຽວກັບມືໃໝ່ສຳລັບໃນການເລີ່ມການຂຽນໂຄດ ກໍຄືເວັບຂອງ W3Schools ເນາະ. ໃຫ້ຄລິກເຂົ້າໄປໃນສ່ວນຂອງເວັບ W3Schools ແລ້ວໄປເລືອກໃນທີ່ຂອງ Learn ຕົວ Bootstrap 3 ແລ້ວໄປເລືອກໃນສ່ວນຂອງ Bootstrap ໃຫ້ເລື່ອນໆລົງມາ ໃນສ່ວນຂອງ Paper ລອງເບິ່ງສ່ວນຂອງ Paper ຖ້າຂ້ອຍຈື່ບໍ່ຜິດ Paper Panel ຫວາ Panel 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 ເນາະ ຂໍໂທດ ມັນຈະຢູ່ໃນສ່ວນຂອງ Panel. ໃນສ່ວນຂອງ Panel ມັນກໍຈະມີແທັກລະຫວ່າງໃນຫົວຂອງນີ້ເນາະ ມັນຈະມີແທັກລະຫວ່າງໃຫ້ເຮົາເລືອກ ເຮົາສາມາດຄລິກເຂົ້າລອງເລືອກທາຍນີ້ເລີຍ. ກີ້ນີ້ມີສຽງລົບກວນແດ່ໜ້ອຍໜຶ່ງເນາະ. ມາເລີ່ມບັນທຶກຕໍ່. ຂ້ອຍຕ້ອງການຢາກໃຊ້ໃນສ່ວນຂອງ Panel ຕົວທີ່ວ່າເປັນສີເທົາໆຕົວນີ້ເນາະ. ຂ້ອຍກະສາມາດກັອບເອົາໃນສ່ວນຂອງຕົວນີ້ ຕົວ Panel ເປັນສີແທັບຕົວເທົາຕົວນີ້ເນາະ ແລ້ວຂ້ອຍກົດ Ctrl C ເອົາແຕ່ສ່ວນດຽວຂອງມັນ. ຕົວໃນສ່ວນຂອງ List Group ຕົວນີ້ເນາະ ຂ້ອຍຂໍອະນຸຍາດລົບອອກ. Panel ຕົວທີ່ຂ້ອຍກັອບມາຈາກເວັບ W3 ເນາະ ໂຕໃນເວັບ W3 ມັນກໍຈະນຳສະເໜີວິທີການໃຊ້ໃນສ່ວນຂອງ ຄູນກໍໄດ້ເນາະ ແລ້ວແຕ່ໃຜສະດວກ ແລ້ວກໍລູກຫຼິ້ນກໍຈະມີຄວາມແຕກຕ່າງກັນຢ່າງເລັກນ້ອຍເນາະ. ເຮົາມາລອງໃສ່ໃນສອງສ່ວນເລີຍ. ຂ້ອຍ Ctrl V ລົງໄປເລີຍເນາະ. ເຮົາມາເບິ່ງຜົນລັບໃນການ preview ເນາະ ເພາະວ່າໃນສ່ວນຂອງ list ນີ້ຂ້ອຍລົບອອກແລ້ວ ແລ້ວຂ້ອຍຈະດຶງເຂົ້າມາໃໝ່. ຂໍ້ 8 ມີຄວາມຜິດພາດໜ້ອຍໜຶ່ງ ແປັບໜຶ່ງເນາະ. ຂໍອະນຸຍາດເບິ່ງ ລະຫວ່າງຂອງຕົວລຸ່ມ ຕົວ Panel Group ນີ້ ຂ້ອຍຂໍອະນຸຍາດລົບອອກ. ໂອເຄ. ເບິ່ງໂຄດ ເບິ່ງຜົນລັບ. ໂອເຄ ຜົນລັບ ເຮົາຈະໄດ້ຜົນລັບປະມານນີ້ເນາະ ຄືວ່າສີນີ້ກະເຂົ້າກັບໃນສ່ວນຂອງ header ຫຼືວ່າສີທີ່ເຮົາເລືອກ. ຕໍ່ໄປເຮົາຈະເອົາໃນສ່ວນຂອງ list ເນາະ ສ່ວນເຮົາມີ list ເມນູຫຍັງຕ່າງໆ ທີ່ວ່າເຮົາຕ້ອງການຢາກເອົາເຂົ້າມາສະແດງຫັ້ນນະ. ຂ້ອຍຂໍອະນຸຍາດເນາະ ກັອບຕົວນີ້ເລີຍເນາະ ກັອບ list ຂອງຕົວເກົ່າເລີຍເຂົ້າມາໃສ່. Ctrl C Ctrl V ເນາະ ມາໃສ່ໃນສ່ວນຂອງ ຕົວນີ້ຈະເປັນຂໍ້ 4 ເນາະ. ຖ້າໃຜແບບບໍ່ຈື່ກະສາມາດຄອມເມັນຂຽນເຂົ້າໄປເພື່ອຈື່ເອົາ. ໂອເຄ ແຕ່ວ່າເວລາເຮົາໄປໃສ່ໃນສ່ວນຂອງ PHP ຫຼືວ່າດຶງຂໍ້ມູນມາສະແດງໃນໜ້າເວັບໂດຍໃຊ້ MySQL ຂໍ້ມູນ ອັນໂຄດພວກນີ້ເຮົາຈະ ເຄ ຫຼັງຈາກນັ້ນເຮົາຈະໄດ້ເນາະ ເປັນພາເນວ. ບັດໜຶ່ງເນາະ ຂ້ອຍຕ້ອງຂຽນຢູ່ໃນສ່ວນຂອງຄອນເທັນຄອນໂທຣ. ປະມານນີ້ ເລື່ອງຕົວໜັງສືເນາະ ໃຫ້ພວກໝູ່ເພື່ອນໄປປ່ຽນເອົາວ່າມັກແກ້ໄຂເອົາເນາະ. ແລ້ວສຳລັບໂຄດຂອງຕົວນີ້ເນາະ ຂ້ອຍຈະເອົາລົງໃຫ້ເຂົ້າໄປໂຫຼດເອົາໃນລິງຂອງຢູ່ລຸ່ມເນາະ ໃນຄລິບສຸດທ້າຍ ລະຫວ່າງເຮົາເບິ່ງເຮັດໆໄປ. ອັນນີ້ກະແນະນຳວິທີການໃຊ້ ຖ້າເບິ່ງເລີ່ມຕົ້ນກະດີຄືກັນເນາະ ເຮົາຈຶ່ງຮູ້ຄວາມເປັນມາຂອງໂຄດ ມັນເປັນມາແນວໃດ. ຫຼັງຈາກນັ້ນເນາະ ຂ້ອຍແປງຮູບຊະ ຢູ່ເບື້ອງນີ້ເປັນລາຍລະອຽດຂອງສິນຄ້າຕ່າງໆ ແບບປະມານນີ້ຫັ້ນນະ. ຂ້ອຍເຂົ້າມາໃນເວັບຂອງບູດສະແຕຣບ ແລ້ວຂ້ອຍເຂົ້າມາເລືອກໃນສ່ວນຂອງນີ້ເນາະ ຄັສຕອມຄອນເທັນເນາະ. ຂ້ອຍເລືອກເລີຍເນາະ ຂ້ອຍເຫັນແລ້ວ. ເພື່ອບໍ່ໃຫ້ຫຼົງໂຄດ ເພາະວ່າເຮົາຂຽນໄປຂຽນໄປ ໂຄດມັນກໍນັບເລີ່ມຈະຫຼາຍຂຶ້ນ ຫຼາຍຂຶ້ນ ນີ້ເນາະ. ໂອເຄ ໃນນີ້ເຮົາຕັ້ງຊື່ສິນຄ້າ ແລະ IMG ເພື່ອໄວ້ເປັນໂຟນເດີເກັບຮູບ. ຫຼັງຈາກນັ້ນ ຮູບໃນສ່ວນຂອງ ຂ້ອຍກະກຽມໄວ້ໃນບ່ອນຮູບ. ໂອເຄ ເຮົາລອງມາພຣີວິວເບິ່ງວ່າມັນຈະເປັນໜ້າຕາແບບໃດ. ໂອເຄ ນີ້ເນາະ ກໍຈະໄດ້ປະມານສະໄຕນີ້. ສັງເກດ ແລ້ວຈະໄດ້ສະໄຕນີ້ແຫຼະ. ສັງເກດເບິ່ງວ່າທາງນີ້ຈະເປັນໃສ່ຊື່ເນາະ ຫຼືວ່າເຮົາມີປ້າຍລາຄາອີ່ຫຍັງຕ່າງໆ ທີ່ວ່າເອົາມາໃສ່ ດຶງຂໍ້ມູນຈາກເຮົາອິນເສີດຂໍ້ມູນເຂົ້າດາຕາເບສ ແລ້ວເຮົາດຶງຂໍ້ມູນຂຶ້ນມາສະແດງແບບນີ້ນະ. ເຮົາສະແດງໜ້າສິນຄ້າແບບ ປຸ່ມນີ້ ປຸ່ມສັ່ງຊື້ ວ່າປຸ່ມນີ້ ປຸ່ມເພີ່ມກະຕ່າສິນຄ້າເຮົາປະມານນີ້. ແລະເຮົາ ໂອເຄເນາະ ຮູບເຮົາຈະເຂົ້າມາຢູ່ທາງຂ້າງ ຕົວນີ້ກໍເຊັ່ນກັນ. ວ່າງ່າຍໆເນາະ ຖ້າແບບຢາກໄດ້ຮູບແບບຂອງທ່ານເອົາມາໃສ່ ອັນນີ້ກໍເປັນໂຄດ PHP ແຕ່ວ່າຍັງບໍ່ໄດ້ມີການເຊື່ອມກັບຖານຂໍ້ມູນໃດໆເນາະ ພຽງແຕ່ເຮັດພື້ນຖານທີ່ວ່າຂອງການໃຊ້ບູດສະແຕຣບເທົ່ານັ້ນເນາະ. ໂອເຄເນາະ.